ການເຂົາຮູ້ເມືອກ່ອນ. ປີ້ງນົກ ເມືອກ່ອນ. ເອົ້າ ເຂົາເຄີຍໄປເນາະ. ປີ້ງນົກຕາມທາງໄດ້ສາມໂຕ ປີ້ງປັ່ນເຂົ້າ ເອົາມາເຢາະຢູ່ຊື່ ປັ່ນເຂົ້າສວຍ. ມື້ນະ ໂອ້ ຄັນບໍ່ເປັນຕາຍິງກໍບໍ່ຍິງແຫຼະ. ບາງທີມັນແອ່ວກາງຄືນກວ່າ ເມົາຈັ່ງໄປ. ບໍ່ ມາ ເຂົ້າ ມາເບິ່ງລົດກ່ອນ ມາ ມາ. ເຫັນໄໝ ລັບນີ້ ຢ້ານບໍ່ສຸກ ຊິເສຍລົດຊາດ ເສຍນັ້ນແຫຼະ ກິນມັນ. ປັ່ນເຂົ້າ ແລ້ວກໍຢາກງ່າຍ ປັ່ນເຂົ້າແລ້ວຂຶ້ນໄປນົກຄໍລະເດີ. ບ່ອນອຳພອນຕໍ່ເຖິງ ແມ່ນບ່ອນອ້າຍນັ່ງຫັ້ນແມ່ນ ມີອັນໄມ້ຂອນໄມ້ຢູ່ຫັ້ນນະ. ຂອນໄມ້ມາງົບງາຫັ້ນ. ເມຍ. ກາບທັກທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ. ຄືເກົ່າມື້ນີ້ ພາທຸກຄົນເຂົ້າປ່າຫາເລາະແນວກິນນີ້ແຫຼະ. ມານຳກັນສີ່ຫ້າຫົກຄົນມື້ນີ້ ທີມງານໃຫຍ່ ເຮົາມາກ່ອນເນາະ ມາກ່ອນລະ ເຂົາຈຶ່ງນຳມາ. ມາໄດ້ນົກສອງສາມໂຕ ມາປີ້ງປັ່ນເຂົ້າ ປັ່ນເຂົ້າແລ້ວກໍຊິພາກັນແຍກຍ້າຍທຸກຄົນ ແຍກຍ້າຍໄປທາງໃຜທາງມັນນີ້ແຫຼະ ແລງລະຈຶ່ງມາພໍ້ກັນ. ສ່ວນເຮົາແມ່ນຈະໄປກົກໄຮ ຈັກຊິມີແຕ້ມຫຼືບໍ່ມີເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນທຸກຄົນ ໄປ ໄປ ກົດໄລກົດແຊ ກົດໄລກົດແຊ. ເອົາ ຖືວ່າເຮົາກໍມາຮອດກົກໄຮລະ ກົກສູງຂະໜາດທຸກຄົນ. ນົກນີ້ເຂົ້າຫຼາຍຢູ່ ແຕ່ບໍ່ຮູ້ຊິຍິງເລີຍ. ມາຮອດ ມັນມີກົກມອນຢູ່ໝໍນີ້ ໃກ້ຊິຮອດລະດູແລ້ວທຸກຄົນ ນີ້ ເລີ່ມແກ່ລະ. ນີ້ ມັນມີພວງແກ່ພວງອ່ອນນະ. ຕົ້ນໝາກມອນນີ້ ຕິດກັບກົກໝາກໄຮນະ. ດຽວເຮົາຊິເຝົ້າເບິ່ງ ຍິງໝາກໄຮນີ້ ຊິມີແຕ້ມບໍ່. ເອົາ ຕິດຕາມເບິ່ງນຳກັນທຸກຄົນ. ເອົາ ຖືວ່າເຮົາກໍຂຶ້ນມາຮອດບ່ອນນັ່ງລະ ກົກໄຮທຸກຄົນ ເຝົ້າກົກໄຮ ເບິ່ງກົກມັນ ນີ້ ນີ້ເນາະ ກົກມັນບັກໃຫຍ່ທຸກຄົນ ນົກກະລິບກັບນົກຂຽວເຂົ້າທຸກຄົນ ແຕ່ມັນສູງເກີນ. ເມື່ອກີ້ເຫັນຮອກໂຕໜຶ່ງຢູ່ເທິງ ມັນສູງ ເພິ່ນບໍ່ຊ່າງຍິງ ແລ້ວເຮົາຂຶ້ນມາຊັນນີ້ນະທຸກຄົນ ເຮົາຂຶ້ນມາ ຍ່າງຂຶ້ນມາ ມາຢູ່ດອຍນີ້ ນັ່ງຊອກບໍ່ເຫັນທຸກຄົນ. ດຽວເຮົາຊິນັ່ງຢູ່ນີ້ເບິ່ງ ດຽວເຫັນມັນລະຊິໄດ້ຍິງບໍ່ເນາະ. ໄປຕິດຕາມເບິ່ງນຳກັນວ່າທຸກຄົນ ຊິມີແຕ້ມຝາກພີ່ຝາກນ້ອງບໍ່. ນີ້ທຸກຄົນ ເມື່ອກີ້ເຮົານັ່ງຢູ່ພຸ້ນ ເຮົາແນມມາເຫັນໝາກກ້ວຍ ກ້ວຍສຸກ ຍັງປອກໃໝ່ໆຢູ່ ມີສອງເຮືອ ນີ້ ເຮືອນີ້ຄືກັນ ນີ້ ເຮືອນີ້ ມີສອງເຮືອ ແລ້ວພຸ້ນເດ້ ໝາກປີອັນນັ້ນ. ໂອ້ ຊັ້ນເຮົາຊິພາກັນເຝົ້າບ່ອນໝາກໄຮຫັ້ນ ແລ້ວກໍແນມມາທາງນີ້ເດ້ ເພື່ອຮອກເຂົ້າໝາກປີເນາະທຸກຄົນເນາະ. ໄປຕິດຕາມເບິ່ງນຳກັນ ດຽວເຮົາຈະໄປຊອກບ່ອນ ແປງບ່ອນນັ່ງດີໆກັນ. ເອົາ ຖືວ່າເຮົາກໍແປງບ່ອນເຝົ້າຮຽບຮ້ອຍລະ ມັນຍາກນະທຸກຄົນ ເຮົາແປງເຝົ້າໝາກໄຮແດ່ ແລ້ວກໍແປງໝາກປີແດ່ ເຝົ້າໝາກປີແດ່. ມາລຸ້ນເບິ່ງນຳກັນວ່າຊິມີແຕ້ມບໍ່. ເຝົ້າກ້ວຍ ມີຮອຍກັດເມື່ອວານນີ້ແຫຼະ. ໂຕນີ້ພ້ອມ ມີສອງເຮືອທຸກຄົນ ຕິດຕາມເບິ່ງນຳກັນ. ຄົນການເລາະຮອກຂອງເຮົາມາລວມຕົວກັນ. ນີ້ ອັນນີ້ຜົນງານຂອງອ້າຍເຂົາ ສອງແຕ້ມ. ເບິ່ງທ່າດູດິ ນະ. ອັນນີ້ອີກ ອັນນີ້ກໍຈັກໂຕນີ້? ສອງໂຕ ນົກໂຕໜຶ່ງ. ສອງໄອ້ນ້ອງມັນນັ້ນແຫຼະ ສ່ຳກັນ. ແຫມ ອັນນີ້ນົກສອງ ນົກໂຕໜຶ່ງ ຮອກໂຕໜຶ່ງ. ເບິ່ງທາງນັ້ນ ເອົາ ຮອກຫາຍ. ໂອ້ ໂທດ. ໃນ ໂອ້ ໂຕແມ່ນີ້ບາບສຸດແຫຼະ. ວ້າວ ບ້ານດູ່ ນີ້ ສອງແຕ້ມ. ອ້າຍເຂົາໝານເວີຍ. ບັດເຮົາບໍ່ໄດ້ຈັກແຕ້ມ. ໄດ້ແລ້ວ ເຮົາບໍ່ໝານ ເຮົາບໍ່ໝານ. ໂອ້ ໝານ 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 ສອງ ສີ່ ຫົກແຕ້ມ. ທີມງານ ທີມງານຄຸນນະພາບ. ນົກສາບເນາະ ນົກສາບເຂົາບໍ່ເຫັນເນາະ. ທີມງານຄຸນນະພາບ. ໝານລະມື້ນີ້ນະ ທີມງານເຮົາ. ຖືວ່າເຮົາບໍ່ໝານຜູ້ດຽວທຸກຄົນ. ອ້າຍເຂົາໄດ້ຜູ້ສອງແຕ້ມ ເຮົາລະບໍ່ໄດ້ເນາະ. ຍິງຮອກກໍຍິງຖືກກິ່ງໄມ້ກ່ອນ. ໄປປີ້ງນົກເນຍ. ກ້ອງເຮົານີ້ສ່ອງຖືກຮອກ ໂອ້ ບັດຍິງແທ້ຊະວ່າຖືກກິ່ງໄມ້ທຸກຄົນ. ໄຟໃສ່ ບໍ່ໝານ. ແລ້ວບັດນີ້ເຮົາຍິງຮອກກິນປີບາດໜຶ່ງຫັ້ນ ແມ່ນເຮົາແນຫົວມັນເນາະ ແລ້ວບັດນີ້ເຮົາຊິຍິງແລ້ວມັນຍົກຫົວຂຶ້ນກ່ອນ ແລ້ວເຮົາຍິງທຸກຄົນ. ເບິ່ງຢູ່ໃນຄລິບຫັ້ນແຫຼະເນາະ ເບິ່ງຢູ່ໃນວິດີໂອຫັ້ນ. ເສຍດາຍທຸກຄົນ. ແລ້ວເຮົາຍິງອີກບາດໜຶ່ງຢູ່ກົກໄຮສູງພຸ້ນເນາະ ຖືກຢູ່ທຸກຄົນ ແຕ່ເຮົາບໍ່ໄດ້ຍິນສຽງຕົກ ແຕ່ອ້າຍເຂົາຢູ່ໃກ້ ເຂົາວ່າມັນຕົກ ແລ້ວເຮົາກໍເລີຍບໍ່ໄປຊອກເລີຍຊະ ກໍເລີຍບໍ່ມີແຕ້ມນຳເຂົາ. ຖືວ່າມື້ນີ້ເຮົາກໍ ທີມງານເຮົາໝານເນາະ ເຮົາບໍ່ໄດ້ໝານນຳເຂົາ. ໄວ້ພໍ້ກັນວິດີໂອໜ້າເດີ. ທ້າຍນີ້ກໍຂອບໃຈຜູ້ທີ່ເຂົ້າມາຕິດຕາມ ແລະ ຜູ້ທີ່ເຂົ້າມາຮັບຊົມ ທັງຜູ້ເກົ່າ ແລະ ຜູ້ໃໝ່ເນາະ. ທີມງານຄຸນນະພາບເຮົານີ້ ໄດ້ຜູ້ສອງສາມແຕ້ມ ຈວດ.